ເອົາ ພີ່ນ້ອງ ຖ້າ FC ທ່ານໃດເນາະ ມັກ ຫຼືວ່າຮັກເນາະ ຫຼືວ່າຕິດໃຈນ້ອງສາວໝຶກ ພີ່ນ້ອງ ກະສາມາດທັກມາຫາບ່າວຜູ້ໄທກໍໄດ້ເນາະພີ່ນ້ອງ ຫຼືວ່າທັກຫາສ່ວນໂຕຂອງນ້ອງກໍໄດ້ເນາະພີ່ນ້ອງ. ແຕ່ວ່າເຟສ ຫຼືວ່າຊ່ອງທາງຕິດຕໍ່ຂອງນ້ອງສາວໝຶກ ແມ່ນບ່າວຜູ້ໄທບໍ່ສາມາດແຈກຢູ່ໃນຄລິບໄດ້ເນາະພີ່ນ້ອງ. ຖ້າວ່າຢາກໄດ້ແມ່ນທັກມາສ່ວນຕົວເນາະ ດຽວບ່າວຜູ້ໄທຈະເອົາໃຫ້ເນາະພີ່ນ້ອງ ຊ່ອງທາງຕິດຕໍ່ຂອງນ້ອງ. ນ້ອງແບບ ຊ່ອງທາງຕິດຕໍ່ມີແຕ່ເຟສບໍ່? ແມ່ນ. ແອັບ ວັອດແອັບ ນ້ອງຫຼິ້ນບໍ່? ບໍ່ໄດ້ຫຼິ້ນແອັບ. ຫຼິ້ນແຕ່ເຟສຢ່າງດຽວ. ໂດຍ. ໂທລະສັບໂຕເກົ່າເຂົາລັກຫັ້ນຫຼິ້ນແອັບ. ອໍ ໂທລະສັບເຂົາລັກແມ່ນບໍ່? ແມ່ນ. ນ້ອງໄວ້ໃສນ້ອງເຂົາລັກຫັ້ນນ້ອງ? ເອົາໄວ້ບ່ອນນອນ. ເອົາໄວ້ບ່ອນນອນ. ໂດຍ. ນ້ອງນອນກາງຄືນນີ້? ແມ່ນ. ຜູ້ບ່າວລັກຂຶ້ນບໍ່? ບໍ່ຮູ້ຄືກັນ. ສະບາຍດີ ສະບາຍດີ FC ຝັ່ງລາວຝັ່ງໄທເນາະພີ່ນ້ອງເນາະ. ຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທບ້ານນາ Channel ຄືເກົ່າເນາະພີ່ນ້ອງເນາະ. ມື້ນີ້ບ່າວຜູ້ໄທຊິເດີນທາງໄປຫານ້ອງສາວໝຶກເນາະພີ່ນ້ອງ ນ້ອງສາວໝຶກ ເພາະວ່າບ່າວຜູ້ໄທໄດ້ບອກນ້ອງແລ້ວວ່າໃຫ້ຖ້າບ່າວຜູ້ໄທເນາະພີ່ນ້ອງ. ບ່າວຜູ້ໄທຊິໄປຫາຢູ່ເຮືອນຂອງນ້ອງນີ້ລະພີ່ນ້ອງ. ເປັນຈັ່ງໃດກໍໄປຕິດຕາມຮັບຊົມນຳກັນພີ່ນ້ອງເອີຍເນາະ. ໄປຖາມເບິ່ງວ່ານ້ອງເພິ່ນຍັງເປັນຈັ່ງໃດເນາະ ສະຖານະນ້ອງເປັນຈັ່ງໃດ ພ້ອມເປີດໃຈໃຫ້ FC ຄຸຍຢູ່ບໍ່ເນາະພີ່ນ້ອງເນາະ. ດຽວບ່າວຜູ້ໄທຊິຂຶ້ນຢູ່ເທິງເຮືອນຂອງນ້ອງເນາະພີ່ນ້ອງ. ນີ້ພີ່ນ້ອງ ຕອນນີ້ບ່າວຜູ້ໄທກໍຂຶ້ນມາຢູ່ເທິງເຮືອນຂອງນ້ອງສາວໝຶກນະພີ່ນ້ອງເນາະ. ນີ້ ເພິ່ນດັງໄຟ ຄືຊິແມ່ນເພິ່ນຢາກເຮັດກິນຢູ່ເນາະພີ່ນ້ອງ. ໂອ້ ສະບາຍດີເນາະ. ສະບາຍດີ. ອໍ ຍັງງາມຄືເກົ່າເນາະນ້ອງເນາະ. ໂດຍ. ດົນແລ້ວບ່າວຜູ້ໄທບໍ່ມາເນາະ. ແມ່ນ. ດົນແລ້ວບ່າວຜູ້ໄທບໍ່ມາພີ່ນ້ອງ ຍັງງາມຄືເກົ່າ. ປ້າ ສົ້ງນີ້ຄືຂາດແທ້ນ້ອງ ສົ້ງ ບໍ່ແມ່ນເງິນບໍ່ພໍຕິນ້ອງ? ແມ່ນ ເງິນບໍ່ພໍ ເຂົາຂາຍໃຫ້ສົ້ງຂາດ. ເງິນບໍ່ພໍ ເຂົາຂາຍໃຫ້ສົ້ງຂາດ. ແມ່ນ. ອໍ ຂາດຊະເດ້ ນ້ອງຄືປົກໄວ້ ຂາດເບິດໄປຈັກຢູ່ເປົ້າກໍໄດ້. ພໍ ພີ່ນ້ອງ ສົ້ງເພິ່ນກໍສະໄຕແບບ ສົ້ງຫຍັງເນາະເຂົາເອີ້ນ ສົ້ງຫຍັງເນາະເຂົາເອີ້ນເນາະ? ບໍ່ຮູ້. ສົ້ງຂາດເຂົ້າບໍ່? ແມ່ນ. ພີ່ນ້ອງເອີຍ ພໍ່ແມ່ນ້ອງໄປໃສນ້ອງ? ອອກສວນ. ອອກສວນບໍ່? ໂດຍ. ໂອ້ ເຈົ້າ ພໍ່ແມ່ນ້ອງເພິ່ນກະອອກສວນເນາະພີ່ນ້ອງເນາະ. ຍັງເຫຼືອແຕ່ນ້ອງສາວໝຶກເນາະຢູ່ເຮືອນ. ຊຸນ້ອງປູກວິກແລ້ວແລ້ວບໍ່ນ້ອງ? ແລ້ວ. ໂອ້ ກິນເຂົ້າແລ້ວນ້ອງ? ຍັງ. ຍັງບໍ່ໄດ້ກິນເຂົ້າເນາະ? ແມ່ນ. ຍັງບໍ່ກິນເຂົ້າທ່ຽງຕິ? ແມ່ນ. ໂອ້ ເຂົ້າເຊົ້າກິນແລ້ວແມ່ນບໍ່? ໂດຍ. ໂອ້ ອາກາດກະຮ້ອນເນາະພີ່ນ້ອງ. ຮ້ອນບໍ່ນ້ອງ? ຮ້ອນເນາະ ເພາະວ່າມັນຢູ່ໃນເຮືອນຄົວຂອງນ້ອງພີ່ນ້ອງ ດັງໄຟຢູ່ພີ່ນ້ອງ. ສ່ຳຢູ່ໄຟເນາະ ສ່ຳເກີດລູກ ເຂົາເກີດລູກກໍແບບນີ້ແນ່ນ້ອງເນາະ. ແມ່ນ. ເປັນຈັ່ງໃດນ້ອງ? ສະຖານະເປັນຈັ່ງໃດນ້ອງ? ຍັງໂສດຢູ່ບໍ່ນ້ອງ? ໂສດ. ແມ່ນບໍ່? ແມ່ນ. ໂສດຕະຫຼອດເນາະ? ແມ່ນ. ບໍ່ມີໃຜເອົາ ໂສດຕະຫຼອດ. ໂສດຕະຫຼອດ ໂສດຕະຫຼອດ. ແມ່ນ. ໂສດຕະຫຼອດບໍ່ ຫຼືວ່າໂສດຕະຫຼອດ? ໂສດຕະຫຼອດ. ໂສດຕະຫຼອດເນາະ. ໂດຍ. ແຕ່ວ່າຄວາມໂສດນີ້ບໍ່ໂສດແລ້ວພຸ້ນນະ. ໂສດບໍ່ມີແຟນ. ໂສດບໍ່? ໂອ້ ພີ່ນ້ອງ ໂສດບໍ່ມີແຟນເນາະພີ່ນ້ອງ. ເປັນຈັ່ງໃດນ້ອງ ມີຜູ້ບ່າວຂຶ້ນມາຫຼິ້ນຢູ່ນຳນ້ອງຢູ່ບໍ່? ບໍ່ມີ. ບໍ່ມີບໍ່? ກາງຄືນບໍ່ມີບໍ່ນ້ອງ? ແມ່ນ. ໂອ້ ແບບບາງມື້ມີ ບາງມື້ບໍ່ມີບໍ່ນ້ອງ? ໂດຍ. ໂອ້ ເຜັດແຮງອີ່ຫຼີ. ເຜັດບໍ່ນ້ອງ? ນ້ອງກິນຫຍັງນ້ອງ? ກິນສົ້ມ. ກິນສົ້ມ ກິນແຈ່ວບໍ່? ແມ່ນ. ໂອ້ ສົ້ມຫຍັງນ້ອງ? ມະມ່ວງ. ໂດຍ. ໂອ້ ພີ່ນ້ອງ ສາວໝຶກພີ່ນ້ອງ ສາວໂສດ ຢູ່ກັບພໍ່ແມ່ເນາະ. ຢູ່ເຮືອນນ້ອງຈັກຄົນນ້ອງ? ເຈັດຄົນ. ເຈັດຄົນ. ແມ່ນ. ຜູ້ຍິງຈັກຄົນນ້ອງ? ຜູ້ຍິງສາມ ຊາຍສີ່. ຍິງສາມບໍ່? ແມ່ນ. ສາມກັບແມ່ບໍ່ຍິງ? ແມ່ນ. ໂອ້ ແຕ່ລູກນີ້ສອງຄົນ ຜູ້ຍິງ ແມ່ຜູ້ໜຶ່ງເປັນສາມເນາະ. ໂດຍ. ນ້ອງຍັງເປີດໃຈໃຫ້ແບບ FC ຄຸຍຢູ່ບໍ່ນ້ອງ? ເປີດໃຈໃຫ້ຄຸຍຢູ່ບໍ່ນ້ອງ? ແມ່ນ ເປີດໃຈໃຫ້ຄຸຍ ຢ້ານເຂົາບໍ່ຢາກຄຸຍນຳຊື່ໆ. ຢ້ານແຕ່ເຂົາບໍ່ຢາກຄຸຍນຳເນາະ. ແມ່ນ. ໂອ້ ມີແບບອັນ ຄົນແຊັດຫາຢູ່ບໍ່ນ້ອງ? ບໍ່ມີ. ບໍ່ມີ. ໂດຍ. ໂອ້ ແບບຄົນແບບ ມີແບບເຂົາແຊັດມາຢູ່ບໍ່ ຄົນໄທແບບ ມີຢູ່ບໍ່? ມີຢູ່ເຟສ ທາງເຟສ ທາງເຟສ ເຟສເກົ່າ. ແມ່ນ. ແຕ່ວ່າດຽວນີ້ເປັນເຟສໃໝ່ແລ້ວ. ເປັນເຟສໃໝ່ແລ້ວ ເຟສໂຕເກົ່າມັນລັອກ. ອໍ ເຟສເກົ່າລັອກແລ້ວແມ່ນບໍ່? ແມ່ນ. ໂອ້ ພີ່ນ້ອງເອີຍ ຍັງແຕ່ເຟສໃໝ່ນ້ອງຫຼິ້ນດຽວນີ້ເນາະ. ໂດຍ. ຊື່ເຟສແນວໃດນ້ອງ? ອີນ້ອງໝຶກ. ອີນ້ອງໝຶກ ໂຕອ້ວນ. ອີນ້ອງໝຶກໂຕອ້ວນ. ໂດຍ. ອໍ ມັນຄືບໍ່ໄດ້ອ້ວນ ຄືວ່າອ້ວນ? ອ້ວນບໍ່ນ້ອງ? ອ້ວນ ເຂົາວ່າອ້ວນ. ເຂົາວ່າອ້ວນເນາະ. ແມ່ນ. ອໍ ກໍເລີຍຕັ້ງຊື່ເຟສວ່າ ອີນ້ອງໝຶກໂຕອ້ວນ. ໂດຍ. ໂອ້ ພໍດີງາມເດ້ຊ່ຳນີ້ພີ່ນ້ອງເອີຍ ບ່າວຜູ້ໄທວ່າພໍດີງາມນີ້ ບໍ່ໄດ້ອ້ວນໃດນີ້ ພໍດີຫຸ່ນດີພີ່ນ້ອງ ແມ່ນບໍ່ນ້ອງ? ບໍ່ແມ່ນ. ບໍ່ແມ່ນ. ໂດຍ. ໂອ້ ນ້ອງວ່າຕຸ້ຍເນາະ. ພີ່ນ້ອງເອີຍ ບ່າວຜູ້ໄທວ່າຄືຊ່ຳນີ້ພໍດີແລ້ວພີ່ນ້ອງ ແຕ່ວ່າຢາກອອກຝຣັ່ງໆໜ້ອຍໜຶ່ງເນາະນ້ອງເນາະ ແມ່ນບໍ່? ອີຫຍັງແຫຼະອອກຝຣັ່ງ ຜົມນີ້ ໂອ້ໂຫ ຜົມຢາກອອກສີທອງເປັນແບບຝຣັ່ງໜ້ອຍໜຶ່ງພີ່ນ້ອງ. ນ້ອງແບບມີ FC ທັກຫານ້ອງ ນ້ອງກໍຕອບແຊັດເຂົາຢູ່ບໍ່ນ້ອງ? ຕອບແຊັດກັບເຂົາຢູ່ບໍ່? ແມ່ນ ຢ້ານບໍ່ຮູ້ FC. ອໍ ຢ້ານບໍ່ຮູ້ ຕອບ. ຢ້ານບໍ່ຮູ້ວ່າ FC ກໍເລີຍບໍ່ຕອບເນາະ. ແມ່ນ. ມີ ເຂົາທັກ. ອໍ ມີແຕ່ທັກຫາແບບໂດຍຕົງໂລດແຫຼະ ຕອບເນາະ ແບບນັ້ນເນາະ. ໂດຍ. ແບບທັກເຂົ້າມາຫຼາຍໆ ແລ້ວບໍ່ຮູ້ວ່າແມ່ນ FC ຄົນໃດເນາະນ້ອງເນາະ. ແມ່ນ. ແບບຢູ່ສະເປັກຂອງນ້ອງນີ້ ຜູ້ບ່າວນີ້ແບບສ່ຳໃດນ້ອງ ນ້ອງຈັ່ງລົມໄດ້ນ້ອງ? ສ່ຳໃດກໍໄດ້ ບໍ່ຕິ. ສ່ຳໃດກໍ ແຕ່ວ່າບໍ່ຫຼາຍໃຈ. ໂອ້ ສ່ຳໃດກໍໄດ້ເບິດ. ແມ່ນ. ຄະແນນບໍ່ ຂໍແຕ່ບໍ່ຫຼາຍໃຈພໍເນາະ. ແມ່ນ. ໂອ້ ສ່ຳໃດກໍໄດ້ພີ່ນ້ອງ ຂໍແຕ່ວ່າບໍ່ຫຼາຍໃຈເນາະນ້ອງເນາະ. ເຖົ້າກໍໄດ້ບໍ່ນ້ອງ? ເຖົ້າກໍໄດ້. ເຖົ້າກໍໄດ້ເນາະ. ແມ່ນ. ອາຍຸປະມານສ່ຳໃດເຖົ້າ ສູງສຸດເອົາໄດ້ສ່ຳໃດນ້ອງ? 50 60 ບໍ່ ຫຼືສ່ຳໃດ? 50 60 ກະລົມໄດ້ບໍ່ນ້ອງ? ລົມໄດ້. ລົມໄດ້ພີ່ນ້ອງເອີຍ ສະແດງວ່ານ້ອງກໍເປີດໃຈໃຫ້ຄຸຍຢູ່ເນາະນ້ອງເນາະ. ແມ່ນ. ໂສດ 100 ເປີເຊັນ ແມ່ນບໍ່? ແມ່ນ. ໂອ້ ພີ່ນ້ອງ ນ້ອງສາວໝຶກພີ່ນ້ອງເອີຍ ນ້ອງສາວໝຶກ ສາວທີ່ເຂົ້າຫ້ອງໄດ້ເນາະ ເຂົ້າລົມຢູ່ຫ້ອງໄດ້ພີ່ນ້ອງ ເຂົ້າກອດຢູ່ຫ້ອງໄດ້ແມ່ນບໍ່? ແມ່ນ. ພີ່ນ້ອງ ເຂົ້າຢູ່ຫ້ອງໄດ້ ຄືຄລິບບ່າວຜູ້ໄທໄດ້ຖາມນ້ອງໄປກ່ອນຫັ້ນລະເນາະ ເຂົ້າຫ້ອງໄດ້ ກອດຢູ່ຫ້ອງໄດ້ພີ່ນ້ອງ ແຕ່ວ່າບໍ່ເຮັດແນວອື່ນເນາະພີ່ນ້ອງ ເຮັດແນວອື່ນນີ້ຖືວ່າຄະລຳແລ້ວນ້ອງເນາະ. ແມ່ນ. ແບບຜູ້ບ່າວແບບມາລົມນີ້ແບບຖືກ ຄັນວ່າຜູ້ບ່າວເຮົາແທ້ຖືກໃຈນີ້ ເຮົາຕ້ອງນັດໄປທາງອື່ນບໍ່ນ້ອງ? ໂດຍ. ໂອ້ ແບບນັດໄປທາງອື່ນເນາະ ແບບບໍ່ຢູ່ຫ້ອງເນາະ. ເຄີຍບໍ່ໄປກັບຜູ້ບ່າວທາງອື່ນ? ບໍ່ເຄີຍ. ບໍ່ເຄີຍໄປ? ແມ່ນ. ບໍ່ເຄີຍໜ້ອຍ ຫຼືວ່າບໍ່ເຄີຍຫຼາຍ? ບໍ່ເຄີຍຫຼາຍ. ບໍ່ເຄີຍເລີຍເນາະ? ໂດຍ. ໂອ້ ບໍ່ເຄີຍຫຼາຍ ບໍ່ເຄີຍເນາະເພິ່ນເນາະ ສະແດງເພິ່ນນີ້ກໍຍັງຮັກສາຄວາມສົດໄດ້ຢູ່ຊັ້ນເນາະ ແຕ່ວ່າສົດແທ້ສ່ຳໃດກໍບ່າວໄທບໍ່ຮູ້ເນາະ ແຕ່ວ່ານ້ອງວ່າສົດເນາະພີ່ນ້ອງ. ອັນນ່ານ້ອງ ອ້າຍຖາມນີ້ ແບບວ່າ ສ່ຳນີ້ນ້ອງພ້ອມເອົາແລ້ວບໍ່ຜົວ? ຢາກເອົາແລ້ວບໍ່? ຄິດຢູ່ບໍ່ນ້ອງ? ໂດຍ. ຄິດຢູ່ວ່າຢາກໄດ້ຜົວ? ຄິດຢູ່ ແຕ່ບໍ່ມີໃຜເອົາ ກໍເລີຍເຖົ້າຢູ່ບ້ານນີ້ແຫຼະ. ຄິດຢູ່ແຕ່ຢາກເອົາເນາະ. ແມ່ນ. ແຕ່ວ່າບໍ່ມີໃຜເອົາ ກໍຢາກເຖົ້າຢູ່ໃນບ້ານນີ້ເນາະ. ໂດຍ. ໂອ້ ພີ່ນ້ອງ ນ້ອງເພິ່ນວ່າບໍ່ມີໃຜເອົາ ກໍເລີຍເຖົ້າຢູ່ໃນບ້ານເພິ່ນວ່າພີ່ນ້ອງ. ອາຍຸຈັກປີແລ້ວນ້ອງ? 18. 18 ປີພີ່ນ້ອງເອີຍ ສ່ຳນີ້ຍັງວ່າເຖົ້າ ຄິດເບິ່ງແມ່ພີ່ນ້ອງ. ແລ້ວ ຂີ້ຫຼາຍກໍເຖົ້າ. ຄົນຢູ່ເຂດຊົນນະບົດນີ້ພີ່ນ້ອງ ສາວໆຢູ່ໃນເຂດຊົນນະບົດນີ້ ປະມານ 18 19 ນີ້ ເຂົາວ່າເຈົ້າວ່າເຖົ້າແລ້ວພີ່ນ້ອງ ແມ່ນບໍ່ນ້ອງ? ແມ່ນ. ຕ້ອງອາຍຸ 14 15 14 15 ນີ້ເອົາຜົວນີ້ ສະແດງວ່າຍັງໜຸ່ມເນາະ. ໂດຍ. ໂອ້ ພີ່ນ້ອງເອີຍ ເຂົາເຈົ້າຕ້ອງຕີລາຄາຕົວເອງເຖົ້າເດ້ພີ່ນ້ອງເອີຍ ອາຍຸ 18 19 ພີ່ນ້ອງ ຖ້າບໍ່ເອົາຜົວແມ່ນຖືວ່າຕົວເອງນີ້ເປັນຄົນເຖົ້າເນາະນ້ອງ. ແມ່ນ. ສ່ຳນ້ອງນີ້ພໍດີໄດ້ 18 19 ເອົາຜົວເນາະ ບໍ່ໄດ້ເຖົ້າເດ້ນ້ອງ. ພໍດີເນາະ. ຖ້າເອົາໜ້ອຍເກີນໄປກໍບໍ່ດີຄືກັນ 14 15 ແຕ່ວ່າຢູ່ໃນເຂດຊົນນະບົດເຮົານີ້ເອົາປະມານ 14 15 ເນາະນ້ອງເນາະ. ໂດຍ. ນ້ອງເພິ່ນວ່າຄິດຢາກເອົາຜົວແລ້ວ ແຕ່ວ່າບໍ່ມີໃຜເອົາພີ່ນ້ອງ. ຖ້າວ່າ FC ແບບສົມມຸດວ່າ FC ນີ້ນະ ຖ້າເຂົາຈີບ ເຂົາຢາກໃຫ້ນ້ອງໄປຢູ່ນຳ ກໍໄປໄດ້ບໍ່ນ້ອງ? ໄປໄດ້. ໄປໄດ້ເນາະ. ຖ້າວ່າໃກ້ປານໃດກໍໄປໄດ້ ຄັນໄກກໍບໍ່ກ້າໄປ. ໂອ້ ຄັນໄກແລ້ວບໍ່ກ້າໄປເນາະ. ແມ່ນ. ຄັນໃກ້ນີ້ໄປຢູ່ນຳເຂົາໄດ້ແມ່ນບໍ່ນ້ອງ? ໂດຍ. ອໍ ສະແດງວ່ານ້ອງກໍພ້ອມແລ້ວພີ່ນ້ອງເອີຍ. FC ທ່ານໃດສົນໃຈເນາະ ຢາກທັກສາວໂສດກະ ຖ້າມັກກະທັກໄປເພິ່ນໄດ້ເນາະພີ່ນ້ອງ. ທັກຫາບ່າວຜູ້ໄທກໍໄດ້ພີ່ນ້ອງ ດຽວບ່າວຜູ້ໄທເອົາຊ່ອງທາງຕິດຕໍ່ໃຫ້ເນາະພີ່ນ້ອງເນາະ. ຮ້ອນບໍ່ນ້ອງ? ແມ່ນ. ໂອ້ ຮ້ອນເນາະ. ໂດຍ. ພີ່ນ້ອງ ເພາະວ່ານ້ອງເພິ່ນຢູ່ໃນເຮືອນຄົວພີ່ນ້ອງເອີຍ. ໃຜນອນຢູ່ນີ້? ພໍ່ແມ່ນ້ອງນອນຕິ? ແມ່ນ. ໂອ້ ແຕ່ລະມື້ຊິນ້ອງຫາກິນແບບອາຫານ ຫາກິນແບບອີ່ຫຍັງເນາະ? ໄດ້ ກິນໜໍ່ໄມ້ ແລ້ວກະສ່ອນລະຮວກ. ໂອ້ ໜໍ່ໄມ້ຮວກ. ແມ່ນ. ຜັກເນາະ. ແມ່ນ. ດົງຮວກຫຼາຍບໍ່ນ້ອງ? ຫຼາຍ. ຢູ່ໃສ? ມີໜອງບໍ່? ຢູ່ໜອງ. ອໍ ຍັງມີຢູ່ບໍ່ນ້ອງ? ແມ່ນ ຍັງມີ. ໂອ້ ເຂົາເຈົ້າບໍ່ສ່ອນເອົາມາຂາຍບໍ່? ບ່າວໄທຢາກໄດ້ ຢາກຊື້ນຳເຂົາເຈົ້າບໍ່ໄດ້ບໍ່? ບໍ່. ບໍ່ມີເນາະ. ແມ່ນ. ແຕ່ວ່າເຂົາສ່ອນເອົາມາກິນແມ່ນບໍ່? ໂດຍ. ແບບຢາກຂາຍນີ້ບໍ່ມີ. ເຂົາໄປສ່ອນຢູ່ໃສ? ໜອງທີ່ເຈົ້າໄປມື້ນັ້ນບໍ່? ບໍ່ແມ່ນ ທາງຢາງພາລາ. ອໍ ພີ່ນ້ອງ ລູກຮວກພີ່ນ້ອງເອີຍ ກະ ໂອ້ ແຊບເດ້ ໂຕດຳໆເນາະ. ແມ່ນ. ແຊບເດ້ ບ່າວໄທມັກໄດ້ກິນພີ່ນ້ອງເອີຍ ລູກຮວກ. ເພາະວ່າອາຫານການກິນນີ້ສ່ວນຫຼາຍຊິນ້ອງບໍ່ໄດ້ຊື້ແມ່ນບໍ່ນ້ອງ? ແມ່ນ ບໍ່ໄດ້ຊື້ ກິນອາຫານທຳມະຊາດ. ທຳມະຊາດແບບໄປຫາເນາະ ຄັນບໍ່ໄປຫານີ້ກໍບໍ່ໄດ້ກິນແມ່ນບໍ່ນ້ອງ? ແມ່ນ. ອໍ ແບບບ່ອນໄປຫາຮັບຈ້າງກໍບໍ່ມີ ບ່ອນຫາເງິນແມ່ນບໍ່ນ້ອງ? ແມ່ນ ບໍ່ມີ. ບໍ່ມີ ມີແຕ່ແຕ່ລະມື້ນີ້ຢູ່ເຮືອນ ແລ້ວກະເຮັດວຽກຕົວເອງແມ່ນບໍ່? ແມ່ນ. ອໍ ພີ່ນ້ອງ ນ້ອງສາວມຶກພີ່ນ້ອງ ເພິ່ນກະສະຖານະເພິ່ນກະຍັງໂສດພີ່ນ້ອງ ໂສດສົດ ແຕ່ວ່າບໍ່ມີຜູ້ມັກພີ່ນ້ອງເອີຍ ເພິ່ນເປີດໃຈໃຫ້ເນາະພີ່ນ້ອງເນາະ. ອໍ ນ້ອງສາວມຶກກະເພິ່ນປວດແຂນເນາະ ແມ່ນບໍ່ນ້ອງ? ແມ່ນ. ເປັນຫຍັງນ້ອງ? ເປັນຝີບໍ່? ໂດຍ. ເປັນຕຸ່ມເປັນຝີເນາະ? ແມ່ນ. ໂອ້ ເປັນຢູ່ໃສນ້ອງ? ຢູ່ແຮ້ບໍ່? ໂດຍ. ໂອ້ ເພິ່ນ ຄັນຊິເປີດໃຫ້ເບິ່ງກໍຢ້ານເຮັດແນວອື່ນເນາະນ້ອງເນາະ. ແມ່ນບໍ່? ແມ່ນ. ເພາະວ່າມັນເປັນຢູ່ໃນແມ່ນບໍ່? ນ້ອງເພິ່ນເຈັບຕຸ່ມເນາະພີ່ນ້ອງ ເພິ່ນເປັນຝີຢູ່ໃນ ຢູ່ແຮ້ເພິ່ນເນາະ ເພິ່ນກໍເຈັບ. ຄັນວ່າເຈັບບ່ອນອື່ນ ເຈັບບ່ອນແຂ້ງບ່ອນຂາ ຄັນແມ່ນພໍຊິນວດ ນວດໃຫ້ເນາະນ້ອງເນາະ. ອັນນີ້ນວດຝີນີ້ນວດບໍ່ໄດ້ເດ້ນ້ອງເນາະ. ໂດຍ. ມື້ນີ້ຢູ່ເຮືອນເບິດມື້ຕິນ້ອງ? ແມ່ນ ຢູ່ເຮືອນເບິດມື້. ໂອ້ ຢູ່ເຮືອນເບິດມື້. ສາວໆແບບຢູ່ໃນໝູ່ບ້ານນີ້ ເຂົາເຈົ້າໄປວຽກເບິດບໍ່? ຄືວ່າບໍ່ເຫັນເບິດມື້ນີ້. ແມ່ນ ເຂົາໄປວຽກເບິດ. ອໍ ເພາະວ່າມື້ນີ້ແມ່ນບ່າວຜູ້ໄທມາ ມື້ນີ້ແມ່ນເຈີແຕ່ນ້ອງດີກັບນ້ອງສາວມຶກເນາະ ພວກນີ້ ເພາະວ່າເພິ່ນຢູ່ເຮືອນພີ່ນ້ອງ. ອັນນ່ານ້ອງ ຄັນວ່ານ້ອງແບບມີຜົວເນາະ ມີແບບສ້າງຄອບຄົວເນາະ ນ້ອງຢາກເຮັດຫຍັງນ້ອງ? ແບບກັບຜົວແບບສ້າງລາຍໄດ້ ນ້ອງຊິເຮັດຫຍັງ? ນ້ອງຄິດວ່ານ້ອງຢາກເຮັດຫຍັງນ້ອງ? ໂອ້ ບໍ່ຮູ້ເນາະ ຄິດບໍ່ໄດ້ເນາະ. ແມ່ນ ຍັງບໍ່ມີຜົວ ຄັນມີຜົວບາງເທື່ອຄິດໄດ້. ເອົາ ຍັງຄິດບໍ່ໄດ້ ເພາະວ່າຍັງບໍ່ໄດ້ຜົວເນາະ. ແມ່ນ. ຄິດໄດ້ ຕ້ອງຄິດໄດ້ ດຽວນີ້ສິ່ງທີ່ຄິດໄດ້ ສິ່ງທີ່ເຮັດໄດ້ຄື ຖ້າເອົາຜົວນີ້ຕ້ອງເຮັດໄຮ່ແນ່ນອນແມ່ນບໍ່? ແມ່ນ. ໂຕນີ້ຕ້ອງໄດ້ເຮັດແນ່ນອນແມ່ນບໍ່? ແມ່ນ. ເຮັດໄຮ່ເຮັດຮົ້ວເຮັດສວນນະນ້ອງເນາະ. ແມ່ນ. ແບບຄ້າຂາຍແນວອື່ນນີ້ ບໍ່ຮູ້ ຍັງບໍ່ຮູ້ໂຕນີ້ເນາະ. ໂດຍ. ຢ້ານເຮົາບໍ່ມີເງິນເຮັດເນາະ ແມ່ນບໍ່? ແມ່ນ. ຄິດຢູ່ບໍ່ນ້ອງ ແບບວ່າຢາກຂາຍເຄື່ອງໃຫ້? ຄິດ. ຄິດຢູ່ເນາະ. ແມ່ນ. ແຕ່ວ່າເຮົາບໍ່ມີເງິນເຮັດເນາະ ແມ່ນບໍ່? ໂດຍ. ພີ່ນ້ອງ ເພາະວ່າສະແດງວ່ານ້ອງກໍຄິດຢູ່ເນາະ ຢາກເຮັດ ຢາກຄ້າຢາກຂາຍ ແຕ່ວ່ານ້ອງເພິ່ນວ່າຢ້ານບໍ່ມີທຶນຊິເຮັດເນາະ ພີ່ນ້ອງເນາະ. ຖ້າໄດ້ຜົວນີ້ຊິເອົາລູກຈັກຄົນນ້ອງ? ອັນປະມານ ຄິດຈະວາງແຜນ ສີ່ຄົນ. ສີ່ຄົນພໍດີເນາະ. ແມ່ນ. ຊາຍສອງ ຍິງສອງພໍເນາະ. ແມ່ນ. ໂອ້ ພີ່ນ້ອງ ພໍດີ ພໍດີເປະ ພໍດີງາມເລີຍພີ່ນ້ອງເອີຍ. ບໍ່ຕ້ອງເອົາຫຼາຍເນາະ ເອົາຫຼາຍຢ້ານລ້ຽງບໍ່ກຸ້ມເນາະ. ຢ້ານບໍ່ກຸ້ມລ້ຽງ. ອໍ ເຮັດແນວໃດຊະ ເຮັດແນວໃດບໍ່ໃຫ້ມັນໄດ້ຫຼາຍ ເຮັດແນວໃດນ້ອງ? ເຮົາເຮັດແນວໃດ? ບໍ່ຮູ້ຄືກັນ. ຕ້ອງແຍກກັນນອນເນາະ. ແມ່ນ. ນອນຄົນລະບ່ອນ ຜົວນອນຢູ່ພີ້ ເມຍນອນຢູ່ພີ້ບໍ່? ແມ່ນ. ເອີ ຖ້ານອນນຳກັນຕະຫຼອດນີ້ ມັນຊິໄດ້ລູກຫຼາຍເດ້ ແມ່ນບໍ່? ເອີ ຖາມເລື່ອງອະນາຄົດຂອງນ້ອງເນາະ ຖາມແບບເຮຮານີ້ລະພີ່ນ້ອງເນາະ. ເພິ່ນວ່າຢາກໄດ້ລູກສີ່ຄົນພີ່ນ້ອງ. ເຮືອນຄົວຊຸນ້ອງນີ້ກະມີແຕ່ພໍ່ກັບແມ່ນອນເນາະ ແມ່ນບໍ່? ແມ່ນ. ເຮືອນຄົວນີ້ກະຄືຊິແມ່ນສ້າງດົນແລ້ວພີ່ນ້ອງເອີຍ ກໍສ້າງດ້ວຍຫຍ້າເນາະ. ເຮືອນຊານນ້ອງກໍເປັນຈັ່ງຊີ້ລະພີ່ນ້ອງ ເພາະວ່ານີ້ເປັນເຮືອນຄົວເນາະພີ່ນ້ອງ. ບ່າວໄທບໍ່ໄດ້ໄປຢູ່ເຮືອນໃຫຍ່ຂອງນ້ອງ. ເອົາ ພີ່ນ້ອງ ຖ້າ FC ທ່ານໃດເນາະ ມັກ ຫຼືວ່າຮັກເນາະ ຫຼືວ່າຕິດໃຈນ້ອງສາວໝຶກພີ່ນ້ອງ ກະສາມາດທັກມາຫາບ່າວຜູ້ໄທກໍໄດ້ເນາະພີ່ນ້ອງ ຫຼືວ່າທັກຫາສ່ວນໂຕຂອງນ້ອງກໍໄດ້ເນາະພີ່ນ້ອງ. ແຕ່ວ່າເຟສ ຫຼືວ່າຊ່ອງທາງຕິດຕໍ່ຂອງນ້ອງສາວໝຶກ ແມ່ນບ່າວຜູ້ໄທບໍ່ສາມາດແຈກຢູ່ໃນຄລິບໄດ້ເນາະພີ່ນ້ອງ. ຖ້າວ່າຢາກໄດ້ແມ່ນທັກມາສ່ວນຕົວເນາະ ດຽວບ່າວຜູ້ໄທຈະເອົາໃຫ້ເນາະພີ່ນ້ອງ ຊ່ອງທາງຕິດຕໍ່ຂອງນ້ອງ. ນ້ອງແບບຊ່ອງທາງຕິດຕໍ່ມີແຕ່ເຟສບໍ່? ແມ່ນ. ແອັບ ວັອດແອັບນ້ອງຫຼິ້ນບໍ່? ບໍ່ໄດ້ຫຼິ້ນແອັບ. ຫຼິ້ນແຕ່ເຟສຢ່າງດຽວ. ໂດຍ. ໂທລະສັບໂຕເກົ່າເຂົາລັກຫັ້ນຫຼິ້ນແອັບ. ອໍ ໂທລະສັບເຂົາລັກແມ່ນບໍ່? ແມ່ນ. ນ້ອງໄວ້ໃສນ້ອງເຂົາລັກຫັ້ນນ້ອງ? ເອົາໄວ້ບ່ອນນອນ. ເອົາໄວ້ບ່ອນນອນ. ໂດຍ. ນ້ອງນອນກາງຄືນນີ້? ແມ່ນ. ຜູ້ບ່າວລັກຂຶ້ນບໍ່? ບໍ່ຮູ້ຄືກັນ. ໂອ້ ບໍ່ແມ່ນເຂົາລັກເຮັດແນວອື່ນພ້ອມບໍ່ຈັກ? ບໍ່. ຮະ? ບໍ່. ບໍ່ແມ່ນເຂົາລັກເຄື່ອງລັກແນວອື່ນບໍ່ຈັກ? ນ້ອງບໍ່ຮູ້ເມື່ອເລີຍບໍ່? ບໍ່ຮູ້ແຫຼະ ຂ້ອຍນອນປະມານ 12 ໂມງ ແລ້ວກໍສາກປະໂທລະສັບ. ອໍ ສາກໄວ້ກາງຄືນ. ແມ່ນ. ສາກໄວ້ກາງຄືນແລ້ວເຂົາຂຶ້ນມາເອົາ. ແມ່ນ. ແບບບໍ່ຮູ້ເມື່ອເລີຍ. ບໍ່ຮູ້. ເອົາ ສະແດງຢ້ານເຂົາລັກແນວອື່ນໄປນຳກໍບໍ່ຈັກເນາະພີ່ນ້ອງເນາະ. ນ້ອງບໍ່ຮູ້ຈັກເລີຍພີ່ນ້ອງ ຕື່ນເຊົ້າມາກໍບໍ່ເຫັນໂທລະສັບ. ແມ່ນ. ອໍ ພີ່ນ້ອງ ສະແດງນ້ອງນອນຫຼັບດີອີ່ຫຼີພີ່ນ້ອງເອີຍ. ໂອ້ ບ່າວຜູ້ໄທຢ້ານແຕ່ເຂົາເຮັດແນວອື່ນນັ້ນນະ ບ່າວຜູ້ໄທ ເຂົາເອົາແຕ່ໂທລະສັບໄປແຄ່ນີ້ເນາະ. ນ້ອງບໍ່ໄດ້ຝັນຮ້າຍບໍ່ຊະ? ເອີ. ບໍ່. ບໍ່ໄດ້ຝັນເລີຍ. ແມ່ນ. ຜູ້ບ່າວຂຶ້ນມາລັກແບບກາງຄືນເນາະພີ່ນ້ອງເນາະ ກໍ ໂອ້ ພິລຶກອີ່ຫຼີ ຜູ້ໂຈນອັນນັ້ນກໍໄດ້ ຂຶ້ນມາລັກໂທລະສັບຮອດຢູ່ບ່ອນນອນເລີຍພີ່ນ້ອງ. ເສຍດາຍຢູ່ບໍ່ນ້ອງໂທລະສັບ? ເສຍດາຍ ເພາະເຮົາບໍ່ມີໂທລະສັບຫຼິ້ນ. ອໍ ແຕ່ດຽວນີ້ນ້ອງ ໂທລະສັບທີ່ນ້ອງຫຼິ້ນ ນ້ອງຊື້ໃໝ່ບໍ່? ແນວໃດ? ຫຼິ້ນໂທລະສັບນ້ອງຊາຍ. ອໍ ໂທລະສັບນ້ອງ. ແມ່ນ. ໂອ້ ພີ່ນ້ອງເອີຍ FC ທ່ານໃດໃຈດີກະມາຊັບພອດໂທລະສັບໃຫ້ນ້ອງແດ່ພີ່ນ້ອງເອີຍ ເພາະວ່າໂທລະສັບນ້ອງຖືກໂຈນລັກເນາະ ໂຈນໃຈບາບບໍ່ເນາະ ເນາະນ້ອງເນາະ. ແມ່ນ. ເພາະວ່າເຂົາເຈົ້າລັກ ຂຶ້ນມາລັກເອົາໂທລະສັບນ້ອງພີ່ນ້ອງເອີຍ ກະບໍ່ມີໂທລະສັບຊິຫຼິ້ນເນາະ ຫຼິ້ນໂທລະສັບນ້ອງຊາຍໄປເນາະພີ່ນ້ອງ. ພີ່ນ້ອງ ເອົາ ພີ່ນ້ອງ ຄລິບນີ້ບ່າວໄທກະຖາມນ້ອງຫຼາຍເລີຍເນາະ ຄວາມສະຖານະນ້ອງ ແລ້ວກະກ່ຽວກັບວຽກທີ່ນ້ອງເຮັດເນາະ ແລ້ວກະບ່າວໄທກະຊິໄດ້ຂໍອຳລາພາຈາກນ້ອງໄປກ່ອນພີ່ນ້ອງເອີຍເນາະ. ຄລິບໜ້າຊິມາສຳພາດນ້ອງໃໝ່ພີ່ນ້ອງ. ຖ້າ FC ທ່ານໃດສົນໃຈນ້ອງກະຊ່ວຍຊັບພອດນ້ອງແດ່ເດີພີ່ນ້ອງເດີ ເພາະວ່ານ້ອງກະບໍ່ມີໂທລະສັບຫຼິ້ນເນາະພີ່ນ້ອງເນາະ. ເຈີກັນຄລິບໜ້າເດີພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ບ່າວໄທກະຊິຂໍປິດຄລິບເລີຍເນາະພີ່ນ້ອງເນາະ. ບາຍບາຍ FC ນີ້ເນາະ.